ມາພີ່ນ້ອງ ແມ່ໃບຂາວເອົາເຫັດໂປະມາໃຫ້ ພໍໄດ້ເປັນບຸນຕາ. ເອີ້ນປີ້ງປົ່ນເດີ. ຜູ້ສາວອີກ ຜູ້ສາວອີກ ມັນລູກ. ໃບຂາວເອົາເຫັດໂປະມາໃຫ້ອີ່ປ້າກັບອີ່ລຸງ ຂອບໃຈ. ມີໃຜເຄີຍໄດ້ກິນບໍ່ພີ່ນ້ອງ? ປ້ອ ດອກໃຫຍ່ ມັນສີເບິ່ງວ່າ ກະເດຍກະໂດພຸ້ນນະ. ໂອ້ຍ ໄປເລາະບໍ່ຊະແມ່ໃບຂາວ? ຂ້ອຍຊິໄປເລາະໄດ໋. ໄປເລາະ ໄປເລາະດົງກ່ອນ. ສາຍໆ ຢ່າງໜ້ອຍຂ້ອຍຈັ່ງຊິໄປ ໃຫ້ມັນພົ້ນກ່ອນ. ເອີນະ ມັນຍັງບໍ່ທັນ ແລງຈະໄປເລາະ ໃຫ້ມັນພົ້ນກ່ອນ. ມະແລງມັນຈະພົ້ນ. ເອີ ມະແລງຈະໄປພົ້ນ. ຂອບໃຈແມ່ໃບຂາວ ຂອບໃຈເດີໃບຂາວເດີ ໄດ້ກິນເຫັດໂປະຍ້ອນ. ສົ່ງໃຫ້ນ້ອຍກ່ອນ ສົ່ງໃຫ້ເຂົາເບິ່ງດູ. ໃຫຍ່ແທ້ ຂາວເມືອແທ້ ເຫັດໂປະອອກແລ້ວເນາະ. ແມ່ນ ຂອບໃຈແມ່ໃບຂາວເອົາເຫັດໂປະ. ປ້າ ພີ່ນ້ອງ ຄັນແມ່ນປ້າເຫັນນີ້ ແມ່ປ້າຊິ ໃຫຍ່ໜຶ່ງເນາະ. ຄັນຂ້ອຍເຫັນນີ້ ຂ້ອຍຊິເຕັ້ນກ່ອນນະ ຂ້ອຍຈັ່ງຊິເອົາ ເຕັ້ນຈະຈຶ່ງໆ ຈັກສາມຮອບນີ້. ໂອ້ ພໍໄດ້ເປັນບຸນຕາໄດ້. ຫອມອີ່ຫຼີເຮີ້ຍ ຫອມບໍ່ໝາຍ? ເອີ ຫອມແລ້ວ. ປ້າ ອີ່ລຸງຍັງເຮັດໃຫ້ເຂົາເອີຍ ຫາກະມີຢືນແຈະໆ ຈະໆ ຄຸນນາຍໃບຂາວກະ ໂອ້ ມັນ ໂອ້ ມັນງອຍງອຍຢູ່ນີ້ ມັນບໍ່ສະບາຍ. ຄົນດື້ຫຼິ້ນ ບໍ່ແມ່ນດື້ແນວອື່ນດອກ ມັນຫຼິ້ນຫັ້ນແຫຼະ ມັນຈົນບໍ່ຫຼິ້ນເລີຍ ມັນຢູ່ແບບງຽບໆ. ມັນອອກເລກກຸ້ງເນາະ. ມື້ທີ່ໃດ? ມື້ວັນທີ 12 ຄັກອີ່ຫຼີພີ່ນ້ອງ. ບັດແມ່ປ້າຊິໄດ້ກິນເຫັດໂປະ ຍັງບໍ່ໄດ້ໄປຫາເອງເດີ. ອັນນີ້ແມ່ໃບຂາວເອົາມາໃຫ້ເບິ່ງແດ່ພີ່ນ້ອງ ມີແຕ່ດອກ ບໍ່ໄດ້ຖືກໆ ໄດ້ນີ້ ພູດໜຶ່ງ 50. ເອີຍ ຫ່ຽວໆ. ບໍ່ ອັນນີ້ແກ່ນມັນພໍຊື້ ມັນງາມອີ່ຫຼີແມ່ຂາວເອີຍ ດອກງາມອີ່ຫຼີ. ເອີ 50 ເຮັດຫ່ຽວໆ ຮຸບໆ ຈ້ະ. ນີ້ເດ້ພີ່ນ້ອງ ມັນດຶກໃສ່ເຂົ້າຕາກໍບໍ່ຫຼຸດ. ແມ່ນ ແມ່ຂາວ ແມ່ຂາວເອີຍ. ດອກດຽວນີ້ກໍບໍ່ຊິຖ່າຍ ດອກດຽວນີ້. ບໍ່ໄດ້ຫຼຸດເດີ. ສອງດອກ ຮຸບໆ ອັນນັ້ນກໍໄດ້ບັດລະ ດອກດຽວບໍ່? 50. ອ້າຍ ພີ່ນ້ອງເອີຍ ແພງໄວ້ ບໍ່ພາວກິນໄດ້ເຮີ້ຍ ເອົາໄວ້ດົມກ່ອນ. ເຈົ້າຫ້າມກິນກ່ອນຂ້ອຍເດີອີ່ລຸງ ຂ້ອຍຊິເອົາໄວ້ດົມ ເອົາເຂົ້າຕູ້ເຢັນໄວ້ ບາດເດ ເອົາໄວ້ປົ່ນ. ເອີ ເອີ ໂອ້ ຂອບໃຈ ຂອບໃຈ ຂອບໃຈແມ່ໃບຂາວ ໄດ້ເອົາເຫັດໂປະມາໃຫ້ແມ່ປ້າ ພີ່ນ້ອງ ໄດ້ກິນໝາຍປີແລ້ວ ຕັ້ງແຕ່ປີນີ້ ປີ 2026 ຍັງບໍ່ໄດ້ເຄີຍພໍ້ເຫັດໂປະ ແມ່ໃບຂາວເອົາມາໃຫ້ ມື້ນີ້ຈັ່ງວ່າໄດ້ເຫັນ. ປ້ອຍ ຫອມກໍຫອມໄປຊີ້ລະພີ່ນ້ອງ ເຫັດທຳມະຊາດຫອມອີ່ຫຼີເນາະເຮີ້ຍ. ເຫັດໂປະດົງເດີແມ່ ແມ່ນເດີ. ເອົາໄປເລີຍແມ່ ອຸ້ມເອົາໄປໂລດ. ສົ່ງເຫັດປວກກັບໄອ້ພັນໄປໃຫ້ລະນ້ອຍເບິ່ງ ບໍ່ໄດ້ຊ່ຳກັນ ເຫັດປວກ. ເຫັດປວກກັບຄົນບໍ່? ອີ່ລຸງເຮັດດ້າມເສມໃຫ້ແມ່ໃບຂາວ ແມ່ໃບຂາວຊິເຕມໄປໃສລຸງ? ຄືເຮັດດ້າມເສມໃຫ້ແມ່ໃບຂາວຄັກ ຊິເຕມໄປຂຸດເຫັດໂປະບໍ່? ໃບຂາວຊິໄປຂຸດເຫັດປວກບໍ່? ມັນອອກແລ້ວ ບ່ອນໃດເຮົາເຄີຍເອົາ. ກຳລັງເລີ່ມ.